ມາທ່ານເບິ່ງ ຊິພາມາໄຫວ້ພະທາດສີໂຄດຕະບອງ ໄປເບິ່ງກັນເນາະ ຈຸດເຂົ້າພະທາດສີໂຄດຕະບອງ ເຂົ້າມາເຮົາກະເອົານີ້ກ່ອນ ດອກໄມ້ອີ່ຫຍັງ. ເລາະ ນີ້ບັນຍາກາດລອບໆ ສີໂຄດຕະບອງ ອາກາດດີ ຝົນກຳລັງຕົກເນາະ ເຮົາມາເບິ່ງ ຊິພາເຂົ້າໄປ ນີ້ຕົ້ນຕານຕົ້ນໜຶ່ງຢູ່ນີ້ເນາະ ເພິ່ນກຳລັງບູລະນະໃໝ່ສະຖານທີ່ ເພື່ອຮັບແຂກ ຮັບຄົນ ນັກທ່ອງທ່ຽວທີ່ຈະເຂົ້າມາບູຊົມບູຊາໃນວັດທາດໂພນ ບໍ່ແມ່ນທາດໂພນ ເອີ້ນວ່າທາດສີໂຄດຕະບອງ ຫຼົງກັນກັບອັນທາດໂພນສະຫວັນນະເຂດເນາະ. ອັນນີ້ຄືທາດສີໂຄດຕະບອງ ຕັ້ງຢູ່ແຄມຂອງນີ້ເນາະ ແຄມຂອງ. ເຮົາກໍຊິໄປໄຫວ້ ໄຫວ້ພະທາດສີໂຄດຕະບອງນີ້ເນາະ. ນີ້ບ່ອນເພິ່ນໄຫວ້ສັກກາລະບູຊາ ມີຮູບຫີນແກະສະຫຼັກໃບເສມານີ້ເນາະ. ອັນນີ້ກໍຫໍສິລາຈາລຶກເພິ່ນ ເສມາ. ນີ້ຝົນກຳລັງຕົກເນາະ ເຮົາມາ ຝົນກຳລັງຕົກ. ນີ້ບັນຍາກາດອ້ອມໆ ພະທາດສີໂຄດຕະບອງ ນີ້ ແຫ່ງນີ້ ພະທາດແຫ່ງນີ້ກະເປັນພະທາດທີ່ເກົ່າແກ່ຂອງແຂວງຄຳມ່ວນເນາະ. ເປັນທາດເກົ່າແກ່ ແລ້ວກະຕັ້ງຢູ່ແຄມແມ່ນ້ຳຂອງ ແລ້ວກະອັນນີ້ແມ່ນທາງຝັ່ງໄທ ແຕ່ຝັ່ງລາວເພິ່ນກຳລັງສ້າງ ເພິ່ນເຮັດອັນອອກໄປເນາະ ຂຸດຊານອອກໄປ ເທພື້ນ ເພາະວ່າພະທາດສີໂຄດຕະບອງນີ້ຕັ້ງຢູ່ແຄມແມ່ນ້ຳຂອງ ມີໂອກາດເຈື່ອນນະ ເພິ່ນກໍເລີຍເຮັດກັນເຈື່ອນໄວ້. ອັນນີ້ເຮົາຊິໄດ້ເຫັນບັນຍາກາດປະມານນີ້ ເປັນສິມທີ່ເພິ່ນຢູ່ໃນກົມຮູບຕ່າງໆເນາະ ຊິເປັນພະທາດເກົ່າ ມີພະອົງໃຫຍ່ຢູ່ໃນເນາະ. ນີ້ບັນຍາກາດປະມານນີ້. ຕອນນີ້ເທິງແດດເທິງຝົນຕົກພ້ອມກັນເລີຍເນາະ. ນີ້ກໍຊິເປັນທາດນ້ອຍຢູ່ແຈ ແຕ່ລະແຈກໍຊິມີທາດ ແຕ່ລະແຈກໍຊິມີທາດອັນນ້ອຍໆເພິ່ນໄວ້ ມີສີ່ທາດເນາະ ແຕ່ອັນນີ້ພິເສດແດ່ ເພິ່ນເຮັດ ບໍ່ຮູ້ວ່າເພິ່ນໝາຍເຖິງຫຍັງ. ກໍຊິມີແຂກຄົນໄທ ແຂກຄົນລາວມາບູຊົມບູຊາຢູ່ເນາະ. ນີ້ແມ່ນຄຳໄຫວ້ພະທາດສີໂຄດຕະບອງເນາະ. ອັນນີ້ເຮົາກໍຊິມາຮອດທາດໂພນເນາະ ເອີຍ ບໍ່ແມ່ນທາດໂພນ ທາດສີໂຄດຕະບອງ ແຂວງສະຫວັນນະເຂດ ຢູ່ແຖວແຄມທາງ ມັນກໍຊິມີເຮືອນຜູ້ໄທເນາະ ເພິ່ນເຮັດເຮືອນຜູ້ໄທໄວ້ ເຮືອນເກົ່າ. ບັນຍາກາດກໍຊິຄັກເນາະ. ມີຮົ້ວອ້ອມ ອັນນີ້ແມ່ນເຮືອນຊົງລາວບັນດາເຜົ່າ ແຂວງຄຳມ່ວນເນາະ. ເບິ່ງ ຊົງລາວ ເຮືອນຊົງລາວ ມັນກໍຊິມີຂາຍເສື້ອຜ້າ ຂາຍຊຸດເກົ່າ ຊຸດເກົ່າຊຸດແກ່ເນາະ. ນີ້ຊຸດເກົ່າຊຸດແກ່ ມີເສື້ອຜ້າຂາຍຕ່າງໆ. ບັນຍາກາດຄັກ ເປັນຕາຢູ່ຢູ່ເດ້. ເກົ່າ ໃຜໄດ້ມາເບິ່ງເດີພີ່ນ້ອງເອີຍ. ມີເຮືອນຊົງເກົ່າຫຼາຍຢູ່ເນາະ. ບັນຍາກາດຮອບໆ ເປັນຕາມາພັກຜ່ອນ ປິກນິກ ກິນກາເຟແຖວນີ້ເນາະ. ນີ້ເຮືອນເກົ່າ ເຮືອນເກົ່າ. ໂອ້ ເພິ່ນກໍໃສ່ກຸນແຈໄວ້ ຄັກເລີຍ. ເປັນຕາມາທ່ຽວຢູ່ເດ້ເນາະ. ເຮືອນຊົງຄັກ ບັນຍາກາດດີເລີຍ. ໃຜໄດ້ມາ ມາເບິ່ງເດີພີ່ນ້ອງເອີຍ. ເຮືອນຊົງບ້ານເກົ່າ. ດັ່ງໜຶ່ງທີ່ຮຽງກັນ ຢູ່ໃນສວນເຮືອນຊົນເຜົ່ານີ້ມີຢູ່ສີ່ຫຼັງເນາະ ເຮືອນສີ່ຫຼັງ ຫ້າຫຼັງ. ບັນຍາກາດອ້ອມໆ ໂອ້ ມ່ວນ ເປັນຕານັ່ງຫຼິ້ນ ພັກຜ່ອນຢ່ອນອາລົມ. ໂອ້ ເພິ່ນເອົາກະຍາງໄກ່ໄວ້ຢູ່ເທິງພຸ້ນເດ້. ໂອ້ ເນາະ ຄັກ ມານັ່ງກິນລົມຊົມວິວ ພັກຜ່ອນຢ່ອນອາລົມ. ຍາມວັນເສົາວັນອາທິດນີ້ກໍເປັນຕາມາເດ້. ສຽງແມງອີ່ແມງງ່ວງກໍຮ້ອງຈູເຈຍຈູເຈຍຢູ່ເນາະ. ມີສາລາກາເຟເນາະ ແລ້ວກໍກາເຟແຄມຂອງ ໃກ້ໆກັບທາດໂພນນີ້ແຫຼະ. ມີຕົ້ນຮັງ ຕົ້ນຕານເກົ່າເນາະ. ບັນຍາກາດເພິ່ນດີດີ ອາກາດເພິ່ນຄັກໄດ໋ເນາະ ຢູ່ແຄມຂອງ. ນີ້ບົ່ງບອກເຖິງຄວາມເປັນເອກະລັກໃນການເປັນທຳມະຊາດຂອງໂພນ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ເນາະ ການທ່ຽວພະທາດສີໂຄດຕະບອງ ສີໂຄດຕະບູນ ຫຼື ສີໂຄດຕະບອງເນາະ. ຄລິບໜ້າວ່າກັນໃໝ່. ຂອບໃຈທີ່ຮັບເບິ່ງຮັບຊົມ.